ປະເທດກຳປູເຈຍກໍໄຟໄໝ້ມາກໍຫຼາຍວັນແລ້ວ ເລີຍເຮັດໃຫ້ທຸກຄົນຍ້ອນຄິດເຖິງພາບແບບນີ້. ອັນນີ້ກໍຄືເຄື່ອງບິນທີ່ເຂົາປ່ອຍສານເຄມີເພື່ອດັບໄຟປ່ານັ້ນເອງ. ເຊື່ອວ່າສິ່ງນີ້ຄົນຂະເໝນກໍຄົງຈະບໍ່ຮູ້ຈັກ ເພາະຖ້າເຂົາຮູ້ຈັກເຂົາຄົງໃຊ້ເພື່ອດັບໄຟ ເຂົາບໍ່ປ່ອຍໃຫ້ມັນໄໝ້ຫຼາຍວັນມານີ້ດອກ. ຈື່ໄດ້ບໍ່ທຸກຄົນ ເມື່ອມີການສູ້ລົບລະຫວ່າງໄທກັບຂະເໝນໃນຊີຊັນ 1 ຄົນຂະເໝນກໍໄດ້ເອົາພາບແບບນີ້ມາຕັດຕໍ່ ແລະກະໂຈມຕີທາງຝັ່ງໄທວ່າໄທນີ້ພົ່ນແກັສພິດໃສ່ຂະເໝນ ເຮັດໃຫ້ຄົນຂະເໝນເຈັບປ່ວຍ ລົ້ມເສຍຊີວິດ ແລະກະທະຫານກະເຈັບປ່ວຍໄປນຳ. ເລື່ອງທີ່ວ່າເອົາຮູບເຄື່ອງບິນພົ່ນສານເຄມີເພື່ອດັບໄຟປ່ານີ້ ບໍ່ພຽງແຕ່ປະຊາຊົນຄົນຂະເໝນເດ້ ຮອດຜູ້ນຳຊັ້ນສູງຂອງຄົນຂະເໝນເອງກໍໄດ້ເອົາເລື່ອງນີ້ມາໂຈມຕີ, ລວມເຖິງພຸ້ນ ສະຖານທູດພຸ້ນເນາະ ຂອງຂະເໝນກໍເອົາເລື່ອງນີ້ມາໂພສວ່າໄທປ່ອຍແກັສພິດ. ສຸດທ້າຍແລ້ວຊາວເນັດກໍຂຸດເຈີວ່າພາບນີ້ມັນເປັນພຽງພາບເກົ່າໆ ບໍ່ກ່ຽວກັນກັບການສູ້ລົບເລີຍ. ມັນເປັນພາບທີ່ທາງປະເທດໄທ ຫຼືວ່າປະເທດອື່ນເນາະ ພາບນັ້ນນະເປັນປະເທດອື່ນ ທີ່ໃຊ້ເຄື່ອງບິນພົ່ນສານເຄມີເພື່ອດັບໄຟປ່ານັ້ນເອງ. ນີ້ແຫຼະທຸກຄົນ ຖ້າປະເທດຂະເໝນຮູ້ຈັກເນາະ ວ່າສິ່ງນີ້ຄືອີ່ຫຍັງ ກໍຄົງຈະບໍ່ປ່ອຍໃຫ້ໄຟໄໝ້ລາມມາຫຼາຍວັນດອກເນາະ. ກໍຄົງຈະໃຊ້ສານເຄມີດັບໄຟປ່າໄປແລ້ວ ຄົງຈະບໍ່ໃຊ້ແບບອີ່ຫຍັງ ເອົານ້ຳໃສ່ຖັງ ໃສ່ທ້າຍລົດໄປສີດຈະຫຼອດຈະຫຼອດ ມັນບໍ່ຢູ່. ເພາະວ່າຫຍັງ ກະແສລົມມັນປ່ຽນທິດໄປມາ ລົມມັນອຸ້ມເອົາໄປ ໄໝ້ລາມປ່າໄປເລີຍ. ຊ່ວງນີ້ແຮ່ງໜ້າແລ້ງເນາະ ຖ້າບໍ່ໃຊ້ສານເຄມີ ໃຊ້ເຄື່ອງບິນໄປດັບ ຫຼືວ່າໃຊ້ເຄື່ອງເຮລິຄອບເຕີໄປຕັກເອົານ້ຳ ເອົານ້ຳຈຳນວນມະຫາສານໄປຫວ່ານ ໄປຖອກລົງ ມັນຈັ່ງຊິດັບຢູ່. ຕ້ອງໃຊ້ເຄື່ອງບິນເນາະ ເພາະວ່າໄຟປ່າມັນເປັນໄພລະດັບປະເທດເນາະ. ນີ້ແຫຼະທຸກຄົນ ກໍເລີຍມາຍ້ອນຄິດເຫັນວ່າ ນີ້ແຫຼະ ບໍ່ຢາກເວົ້າຫຼາຍ ໃຫ້ທຸກຄົນເວົ້າຕໍ່ກໍແລ້ວກັນ. ຖ້າເຂົາຮູ້ຈັກສິ່ງນີ້ນະ ຄົງຈະບໍ່ເອົາມາໂຈມຕີໄທໃນຄັ້ງນັ້ນ ແລະຄົງຈະໃຊ້ດັບໄຟປ່າໃນຄັ້ງນີ້ ຄົງບໍ່ປ່ອຍໃຫ້ມັນໄໝ້ຫຼາຍວັນ ໄໝ້ວັດວາອາຮາມ ເຮືອນຊານປະຊາຊົນ ຮ້ານຄ້າຮ້ານຂາຍ ຖະໜົນຫົນທາງ ໄຮ່ນາ ຮົ້ວສວນ ເອີຍ ໄໝ້ໄປສະບະປີຮຸກພຶກ. ແລ້ວກະທະຫານຂະເໝນກໍຈູດກັນເປັນວ່າເລ່ນ ແລະທີ່ໜ້າງຶດໄປກວ່າຫັ້ນກໍຄື ອັນຝັ່ງຂະເໝນບອກວ່າໄທເປັນຄົນເລີ່ມ. ນີ້ໄງທຸກຄົນ ມີຫຼັກຖານຢູ່ທົນໂທ່ ທະຫານກຳປູເຈຍເປັນຄົນໄປຈຸດກັບໄຟໃສ່ຂີ້ຫຍ້າຂີ້ເຟືອງທີ່ແຫ້ງໆນະ ເຮັດໃຫ້ມັນໄໝ້. ຫຼັກຖານກໍມີ ຊາວໂລກເຂົາກໍເຫັນ. ເຖິງເຈົ້າຊິພະຍາຍາມໂຈມຕີວ່າເປັນຍ້ອນສຽມຈັ່ງໃດກໍຕາມ ມັນມີເພຈໜຶ່ງຂອງໄທເນາະ